ລາວ-ຫວຽດນາມ ພົບປະຫາລືວຽກງານພັດທະນາຊັບພະຍາກອນມະນຸດ. ໃນວັນທີ 20 ພຶດສະພາ 2025 ທີ່ສຳນັກກະຊວງສຶກສາທິການ ແລະ ກິລາ, ທ່ານປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ສປປ ລາວ ໄດ້ໃຫ້ກຽດຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ຫງວຽນ ຮາຍແທງ ຮອງຫົວໜ້າກົມຮ່ວມມືສາກົນ ກະຊວງສຶກສາ ແລະ ກໍ່ສ້າງ ສສ ຫວຽດນາມ ພ້ອມດ້ວຍຄະນະ, ມີຮອງຫົວໜ້າຫ້ອງການ, ກົມ, ສະຖາບັນ, ສູນ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ຫງວຽນ ຮາຍແທງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານຈຸດປະສົງໃນການມາເຮັດວຽກຢູ່ ສປປ ລາວ ເພື່ອປຶກສາຫາລືກ່ຽວກັບການຜັນຂະຫຍາຍວຽກງານຮ່ວມມືທີ່ໄດ້ເຊັນສັນຍາກັນໃນກອງປະຊຸມຮ່ວມມືສອງຝ່າຍໃນຄັ້ງຜ່ານມາ. ສຳລັບແຜນການຮ່ວມມືລະຫວ່າງສອງກະຊວງສຶກສາທິການ ແລະ ກິລາລາວ-ຫວຽດນາມ ໂດຍລວມແມ່ນອີງໃສ່ການຮ່ວມມືໄລຍະ 10 ປີ 2021 ເຖິງ 2030 ເປັນຫຼັກ. ໃນນັ້ນ, ສອງກະຊວງໄດ້ຮ່ວມກັນສ້າງຊັບພະຍາກອນມະນຸດ ຫຼື ໂຄງການຍົກສູງຄຸນນະພາບໃນການກໍ່ສ້າງຊັບພະຍາກອນມະນຸດ. ໂດຍການມາເຮັດວຽກຄັ້ງນີ້ ແມ່ນຈະພ້ອມກັນທົບທວນຄືນກັບບັນດາພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ ໃນການຈັດຕັ້ງປະຕິບັດໄລຍະ 5 ປີຜ່ານມາ, ພ້ອມທັງກຳນົດທິດທາງ 5 ປີທີ່ເຫຼືອຂອງການຮ່ວມມື. ຂະນະທີ່ທ່ານປະລິນຍາເອກ ສຳລານ ພັນຄະວົງ ໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ດີໃຈທີ່ເຫັນໄດ້ເຖິງຄວາມສຳຄັນຂອງການຮ່ວມມືຂອງສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນການພັດທະນາຊັບພະຍາກອນມະນຸດ, ເຊິ່ງໃນການມາເຮັດວຽກຄັ້ງນີ້ ຖືເປັນການຮ່ວມມືລະຫວ່າງສອງກະຊວງ ແລະ ແລກປ່ຽນຄຳຄິດຄຳເຫັນຮ່ວມກັນ, ເປັນຕົ້ນແມ່ນການຍົກສູງຄຸນນະພາບການສຶກສາ ແລະ ພ້ອມກັນປຶກສາຫາລື ສືບຕໍ່ການຮ່ວມມືໃນຕໍ່ໜ້າ ເພື່ອເຮັດໃຫ້ວຽກງານການສຶກສາ ແລະ ການພັດທະນາຊັບພະຍາກອນມະນຸດ ພັດທະນາຂຶ້ນເປັນກ້າວໆໄປ.